ນຍາກາດສະເຫຼີມສະຫຼອງບຸນກະເລີເຜົ່າກຶມມຸປີ 2019 ຢູ່ເທດສະບານເມືອງຜົ້ງສາລີ. ພິທີສະເຫຼີມສະຫຼອງບຸນກະເລີເຜົ່າກຶມມຸປະຈຳປີ 2019 ຢູ່ເທດສະບານເມືອງຜົ້ງສາລີ ໄດ້ຈັດຂຶ້ນໃນວັນທີ 26 ທັນວາ 2019 ນີ້ ຢູ່ທີ່ຮ້ານອາຫານໄຊລາ ວົງມະນີ. ເຂົ້າຮ່ວມພິທີໃນຄັ້ງນີ້ ມີທ່ານ ຄຳພອຍ ວັນນະສານ ຮັກສາການເລຂາພັກແຂວງ, ຮັກສາການເຈົ້າແຂວງແຂວງຜົ້ງສາລີ, ມີບັນດາອົງການນຳພັກລັດແຂວງ, ເມືອງ, ພະນັກງານປະຕິວັດອາວຸໂສ, ຜູ້ຊົງຄຸນວຸດທິບັນດາເຜົ່າ, ນັກທຸລະກິດທັງພາຍໃນ ແລະ ຕ່າງປະເທດ, ຕະຫຼອດຮອດພະນັກງານທະຫານຕຳຫຼວດເຂົ້າຮ່ວມ. ໃນພິທີ, ທ່ານ ດວງມະນີຈັນ ປະທານຄະນະກຳມະການຈັດງານສະເຫຼີມສະຫຼອງບຸນກະເລີ ກໍໄດ້ຜ່ານປະຫວັດຄວາມເປັນມາ ບຸນປະເພນີຂອງເຜົ່າກຶມມຸ, ຊຶ່ງທ່ານໄດ້ກ່າວວ່າ ບຸນກະເລີກໍເປັນບຸນໃຫຍ່ປະຈຳເຜົ່າກຶມມຸ, ຊຶ່ງການຈັດບຸນກະເລີກໍເພື່ອເປັນການລະນຶກເຖິງເຈົ້າຖິ່ນເຈົ້າຖານ, ເຈົ້າດິນ, ລະນຶກເຖິງບຸນຄຸນເຜືອກມັນ ແລະ ເຄື່ອງປູກອື່ນໆ, ພ້ອມທັງເປັນສຸມາເຮັດບຸນເຮັດທານໃຫ້ຜີພໍ່ຜີແມ່ຜູ້ທີ່ລ່ວງລັບໄປແລ້ວ ເພື່ອໃຫ້ມາຮັບມາກິນ, ເພື່ອຂໍສິ່ງດີມາຄຸ້ມຄອງປົກປັກຮັກສາ ອັນເຈັບໄຂ້ໄດ້ປ່ວຍ ໃຫ້ຫາຍໄປນຳປີເກົ່າ ແລະ ປີໃໝ່ ໃຫ້ມີແຕ່ໂຊກແຕ່ລາບ. ທັງນີ້ກໍເພື່ອເປັນການລະນຶກເຖິງເຄື່ອງປູກຂອງຝັງ, ທັງເປັນໂອກາດໃຫ້ພໍ່ແມ່ ໝູ່ເພື່ອນຜູ້ທີ່ຢູ່ໃກ້ ແລະ ໄກ ໄດ້ມາພົບກັນ ແລະ ຖອດຖອນບົດຮຽນນຳກັນ, ພ້ອມທັງສະເຫຼີມສະຫຼອງປີເກົ່າຕ້ອນຮັບປີໃໝ່. ຊຶ່ງບຸນກະເລີແມ່ນໄດ້ເລີ່ມຈັດຂຶ້ນເດືອນຈຽງ ເດືອນຢີ່ ຊຶ່ງກົງກັບເດືອນ 12 ຫາເດືອນ 1 ສາກົນ, ຊຶ່ງໃນນັ້ນກໍໄດ້ເກັບກ່ຽວເຂົ້າ ແລະ ຜົນຜະລິດສຳເລັດແລ້ວ. ເຜົ່າກຶມມຸທຸກເມືອງ ທຸກໆແຂວງ ກໍຈະໄດ້ຈັດງານບຸນປະເພນີຂອງເຜົ່າຕາມເງື່ອນໄຂ. ພິທີທີ່ມີຄວາມໝາຍສຳຄັນນີ້, ທ່ານ ຄຳພອຍ ວັນນະສານ ຮັກສາການເລຂາພັກແຂວງ, ຮັກສາການເຈົ້າແຂວງແຂວງຜົ້ງສາລີ ໄດ້ມີຄຳເຫັນໂອ້ລົມຕໍ່ພິທີ, ຊຶ່ງທ່ານກໍໄດ້ເນັ້ນໜັກໃຫ້ເພີ່ມທະວີເຕົ້າໂຮມຄວາມສາມັກຄີເປັນປຶກແຜ່ນພາຍໃນເຜົ່າ, ລະຫວ່າງເຜົ່າໃຫ້ໜັກແໜ້ນ, ເປັນເຈົ້າການແກ້ໄຂປາກົດການຫຍໍ້ທໍ້ໃນສັງຄົມໃຫ້ມີຄວາມສະຫງົບ, ພ້ອມທັງເອົາໃຈໃສ່ພັດທະນາບ້ານຊ່ອງ, ຮັກສາຄວາມສະອາດ, ຄວາມເປັນລະບຽບຮຽບຮ້ອຍໃນສັງຄົມໃຫ້ດີຂຶ້ນກວ່າເກົ່າ. ໃນພິທີກໍຍັງໄດ້ບາສີສູ່ຂວັນ, ຜູກແຂນອວຍພອນໃສ່ປີໃໝ່ເຊິ່ງກັນແລະກັນ, ໃຫ້ຢູ່ດີມີແຮງ, ສຸຂະພາບແຂງແຮງ, ມີອາຍຸໝັ້ນຂວັນຍືນ. ໃນຕອນທ້າຍຂອງພິທີຍັງໄດ້ຊົມການສະແດງສິລະປະວັນນະຄະດີ ຈາກໜ່ວຍສິລະປະວັນນະຄະດີສະໝັກຫຼິ້ນ ກອງບັນຊາການທະຫານແຂວງຜົ້ງສາລີ ດ້ວຍບັນຍາກາດຢ່າງຄຶກຄື້ນມ່ວນຊື່ນ.